ກາບສະຫວັດດີທ່ານຜູ້ຊົມ ພົບກັບຊ່ອງເຂີຍນາດີອີກຄືເກົ່າພີ່ນ້ອງ. ມື້ນີ້ ຕອນນີ້ເຂີຍນາດີຢູ່ທີ່ເຮືອນລຸງຕ້ອມເນາະ. ມື້ນີ້ກະມີງານພີ່ນ້ອງ ຢູ່ທີ່ເຮືອນລຸງຕ້ອມ. ຕອນນີ້ເພິ່ນກະກຳລັງກະກຽມງານຢູ່ພີ່ນ້ອງເອີຍ ຄົນກະກຳລັງໄຫຼມາ ແຕ່ຍັງບໍ່ຮູ້ວ່າງານຫຍັງເນາະ. ຍິນແຕ່ວ່າອ້າຍຕຽງເວົ້າວ່າ ຊິມີຜູ້ຫຼັກຜູ້ໃຫຍ່ເພິ່ນມາຢາມເຮືອນລຸງຕ້ອມພີ່ນ້ອງ. ກະລໍຕິດຕາມຮັບຊົມໄປນຳກັນພີ່ນ້ອງ. ດຽວໄປເບິ່ງທີມງານເຮົາເນາະ ວ່າແຕ່ລະຄົນເຮັດຫຍັງແດ່ເນາະ. ຕອນນີ້ເພິ່ນກຳລັງແຕ່ງຢູ່ຄົວກິນຢູ່ພີ່ນ້ອງເອີຍ ກຳລັງກະກຽມງານ. ເພິ່ນກະຕິດຕັ້ງເຄື່ອງສຽງໄວ້ຕັ້ງແຕ່ມື້ວານນີ້ພີ່ນ້ອງ ລຸງຕ້ອມພຸ້ນ. ມື້ຄືນນີ້ກະຮ້ອງແລ້ວແຫຼະ ຈົນເບິດຄືນ. ນີ້ ນ້ອງພອຍເຮັດກິນແຕ່ເຊົ້າເລີຍ ນ້ອງນາກະຍັງບໍ່ໄດ້ຊ່ວຍ. ເຮັດຫຍັງກິນນ້ອງພອຍ? ກ້ອຍປາ. ກ້ອຍປາບໍ? ໂອ້ ປານິນພີ່ນ້ອງເອີຍ. ໂອ້ ກຳລັງແຕ່ງຢູ່ຄົວກິນພີ່ນ້ອງ ດັງໄຟສອງເຕົາເລີຍຮຽງກັນ. ທາງໃນເພິ່ນກະຈະກະກຽມໝາກເບັງເນາະພີ່ນ້ອງ ເພື່ອຕ້ອນຮັບຜູ້ຫຼັກຜູ້ໃຫຍ່ມາ ກະຊິໄດ້ຜູກຂໍ້ຕໍ່ແຂນ. ຕອນນີ້ກະຈັດພິທີຢູ່ທີ່ເຮືອນປ້າຈ້ອຍເນາະພີ່ນ້ອງ. ອັນນີ້ຖ່າຍແລ້ວ ເບິ່ງ ໃຫ້ແມ່ເຖົ້າເບິ່ງກ່ອນ. ເອົາ ຢາກເບິ່ງບໍ່? ເອີ ຢາກເບິ່ງ. ອໍ ງາມກວ່າເກົ່າ ງາມກວ່າເກົ່າ. ໝາກເບັງເພິ່ນເຮັດກະປ້ອງາມ ງາມ. ເປັນແນວມັນລະເນາະ. ອໍ ສຸດຍອດເລີຍ. ຊ່າງເຮັດເລີຍ. ເອີ ເຮັດສ້າງກັບມືເນາະແມ່ເນາະ. ແມ່ນແຫຼະ. ເງີຍໜ້ານຳແມ. ແກະໝາກກະຖິນເຮັດຫຍັງນີ້? ເອົາໄວ້ໃສ່ຕຳບັກຫຸ່ງ. ກໍສະພາບໜ້ານ້ອງພອຍພີ່ນ້ອງ ຍັງບໍ່ໄດ້ຊ່ວຍ. ອັນນີ້ຄືໜ້າສົດໆເດ້ນີ້. ເພາະວ່າມາເຊົ້ານີ້ຕ້ອງຕື່ນແຕ່ເຊົ້າໄປຕະຫຼາດ. ໂອ້ ກໍເລີຍຈ່ອຍ ກໍເລີຍບໍ່ໄດ້ຊ່ວຍໜ້າ. ບໍ່ເປັນຫຍັງ ບໍ່ເປັນຫຍັງ ໜ້າສົດນີ້ກໍງາມຄືກັນ. ຕອນນີ້ກຳລັງແກະເມັດກະຖິນຢູ່ພີ່ນ້ອງ. ທາງນີ້ກໍຈະເປັນທີມງານແມ່ຄົວທັງເບິດພີ່ນ້ອງເອີຍ ພາກັນນັ່ງຫວີແວບໆຢູ່ພີ່ນ້ອງ ເພາະວ່າອາກາດມັນຮ້ອນເນາະມື້ນີ້. ສະບາຍດີບ່າວມຸກ. ສະບາຍດີ ສະບາຍດີ ສະບາຍດີ. ຕອນນີ້ບ່າວມຸກກໍມາຄືກັນພີ່ນ້ອງ ງານນີ້ກໍໄດ້ ທີມງານກັນເນາະ ຕ້ອງມາຮ່ວມພິທີນຳກັນ. ດີເຈໃໝ່ ດີເຈໃໝ່ ຂອງບໍ່ຕຽງເດ້ ຂອງບໍ່ຕຽງ ດີເຈໃໝ່. ໂອ້ ມາພົບພໍ້ເຂີຍນາດີໃໝ່ພີ່ນ້ອງ. ເອີ ກໍຄືບ່າວສຸກເນາະ. ແຕ່ນ້ອງພອຍເດ້ຊະ? ແມ່ລູກເຂີຍຂ້ອຍ ຂ້ອຍຊິແຕ່ງເອົາ. ອັນນີ້ຫຼາຍຄົນ ຫຼາຍຄົນຢູ່ໃນນີ້ສົນໃຈນີ້ ໃຜກໍຢາກໄດ້ເປັນລູກເຂີຍ. ເປັນຈັ່ງໃດ ແຊບຢູ່ບໍ່ ອາຫານບ້ານນາດີເຮົາ? ແຊບ. ເອົາເລີຍ ຂ້ອຍກິນບໍ່ໄດ້. ກິນບໍ່ໄດ້ຫວາ? ເອີ ຂ້ອຍບໍ່ກິນຫຍັງເດ້ມານີ້. ເອົາເບິ່ງເດີ ຖອຍນີ້ບໍ່ຊິເຮັດໄດ້ ມັນໃຫ້ຢູ່ທ້ອງຢູ່. ເອີ ກະເພາະ. ເອົາເລີຍ ເອົາເລີຍ. ສາວລາວເຮົາເນາະ ແລ້ວກໍພິເສດກໍແມ່ນມັດແຂນໃຫ້ພີ່ນ້ອງບ້ານນາດີເບິດທຸກທ່ານ ໂດຍສະເພາະແມ່ນການຈັດຕັ້ງບ້ານເນາະ ແລ້ວກໍພິເສດອີກທ່ານໜຶ່ງກໍຄືເຂີຍຫຼາຍບ້ານເນາະ ທ່ານສາຍ. ອັນນີ້ກໍພິເສດ ພິເສດໃຫ້ເພິ່ນ ເພິ່ນວ່າ. ອາໂລ ໜຶ່ງ ສອງ ສາມ ເທັສ ເທັສ ເພິ່ນວ່າ ຂໍຈັບໄມກ່ອນເດີ ພີ່ນ້ອງທາງໃນ ເພິ່ນວ່າ ພິເສດ ພິເສດ ທາງອ້າຍສາຍເນາະ ມື້ນີ້ເນາະ. ງານມື້ນີ້ຄືບັນ ຕັ້ງໃຈເນາະ ຕັ້ງໃຈຈາກບ່າວຕຽງຄຳນາກາຍ ຕັ້ງໃຈຢາກໃຫ້ມັນມີງານນີ້ເກີດຂຶ້ນເນາະ ໂດຍສະເພາະແມ່ນງານລ້ຽງສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ ຫຼືວ່າສົງການເນາະ. ທີ່ຈິງສົງການກໍຜ່ານແລ້ວລະພີ່ນ້ອງ ແຕ່ບ່າວຕຽງຄຳນີ້ຍັງຕັ້ງໃຈຢາກມາເຮັດໃຫ້ບ້ານນາດີເຮົາມີຄວາມບັນເທີງເນາະ. ງານໃນຄັ້ງນີ້ກໍຈັດຂຶ້ນກໍເພື່ອໃຫ້ທີມງານຕຽງຄຳນາກາຍເບິດທຸກໆທ່ານໄດ້ມ່ວນໄດ້ຊື່ນເນາະ ແລ້ວກະພິເສດ ພິເສດໃຫ້ທັງຄອບຄົວໜຸ່ມໄທກັບສາວລາວເຮົາ ບ່າວຕ້ອມ ສາວຈ້ອຍ ແບບຊີ້ເນາະ. ແລ້ວກໍພິເສດອີກ ຢ່າງໜຶ່ງກໍຄືໃຫ້ຊາວບ້ານບ້ານນາດີໄດ້ມີຄວາມມ່ວນຊື່ນເນາະ ເພາະວ່າບ່າວຕຽງຄຳມາບ້ານເພິ່ນນີ້ 3 ປີ 4 ປີເນາະ ກໍສ່ຳອ້າຍນ້ອງ ສ່ຳລູກສາຍເນາະ ຄະນະບ້ານເຮົາເນາະ. ຢາກເຫັນໜ້າຢູ່ບໍ່ເຮີ? ຢາກເຫັນໜ້າທັງເຂີຍຫຼາຍບ້ານຢູ່ບໍ່ພີ່ນ້ອງ? ນີ້ ມາເບິ່ງດູ ມາ ລຸກຂຶ້ນມາເບິ່ງດູ ເຂີຍຫຼາຍບ້ານນີ້ ມາ ມາ ເຂີຍຫຼາຍບ້ານ. ເອົາເນາະ ຍິນດີຕ້ອນຮັບທາງຊ່ອງຢູທູບໃຫຍ່ຂອງແຂວງຄຳມ່ວນເນາະ ອີກທ່ານໜຶ່ງຄື ທ່ານຕ້ອຍວິຖີຊົນນະບົດ ເພິ່ນວ່າເນາະ. ຜູ້ໃດເຄີຍເບິ່ງເມືອງລັບແລ ເມືອງໃຕ້ບາດານເນາະ ກໍຄືຜູ້ນີ້ລະ ຕົ້ນຕຳລັບເນາະ ເມືອງລັບແລ ເພິ່ນວ່າເນາະ. ບັດນີ້ກໍຂໍເຊີນເລີຍເດີ ຂໍເຊີນເບິດທຸກຜູ້ທຸກຄົນເຂົ້າໄປຮ່ວມພິທີບາສີສູ່ຂວັນມັດແຂນເນາະ ຢູ່ດ້ານໃນ ເພາະວ່າບ່າວຕຽງກໍຢາກຈັດລຳວົງໃຫ້ກັບ ສະບາຍດີ ຂວັນໃຈສາວຮອບສອງ ບ່າວມຸກບ້ານນາ ຂວັນໃຈສາວຮອບສອງ. ເອົາ ຍື່ນໄປເດ້ ທາງນັ້ນນີ້ ສະບາຍດີເດີ ຕ້ອຍວິຖີຊົນນະບົດ. ໂອ້ ລູກສັ່ງຄາເວລ ໂດຍ ເຂົ້າຮ່ວມ ເອົາ ຂໍເຊີນ ງານນີ້ມາຄົບເລີຍພີ່ນ້ອງ ຄົບທີມເລີຍ ທີມງານຢູທູບຂອງພວກເຮົາ. ຈັ່ງໃດກໍເຂົ້າມາຕິດຕາມຮັບຊົມ ເປັນກຳລັງໃຈໃຫ້ທີມງານເຮົາແດ່. ມື້ນີ້ມາເຕັມເລີຍພີ່ນ້ອງ ທີມງານຢູທູບ. ເອົາ ຂໍເຊີນເຂົ້າດ້ານໃນເລີຍ ເຊີນເລີຍພີ່ນ້ອງປ້ອງປາຍ ທາງອ້າຍສາຍ ເຂີຍຫຼາຍບ້ານ ນຳໜ້າພາທາງ ເຂີຍຫຼາຍບ້ານ. ເອົາ ຟັງສຽງໜ່ອຍດູມາ. ກ່ອນອື່ນໝົດກໍຂໍອວຍພອນໃຫ້ທ່ານຕຽງຄຳ ນາກາຍເນາະ ຜູ້ມີສຸຂະພາບເຂັ້ມແຂງ ພ້ອມທັງທີມງານຂອງເພິ່ນເນາະ ມື້ນີ້ເນາະ. ອັນນີ້ກໍຂໍຂອບໃຈເດີນ້ອງເດີ. ກອງເຕັມງານນີ້ ຫັນໄປທາງໃດກໍມີແຕ່ນັກຂ່າວທັງໝົດ. ຈັກໜ້ອຍວັນເສົາກວນຄວາຍກໍຊິໄດ້ຍິນສຽງ. ຕອນນີ້ຄົນກໍກຳລັງໄຫຼມາພີ່ນ້ອງ ກໍຊິໄດ້ຮອດ ໃກ້ຊິຮອດເວລາທີ່ທຸກຄົນລໍຄອຍແລ້ວພີ່ນ້ອງ. ເຊີນທຸກທ່ານເຂົ້າສູ່ພາຂວັນເລີຍ ບາສີເນາະ ບາງເທື່ອຊິເຮັດມັດແຂນໃຫ້ບ່າວສຸກເລີຍເດີມື້ນີ້. ແນ່ ກ່ຽວມາທາງນີ້ລະບາດນີ້. ເອົາ ເຊີນ ເຊີນ ເຊີນເດີ. ຕອນນີ້ກໍໄດ້ເວລາແລ້ວພີ່ນ້ອງ ເຖິງເວລາທີ່ຜູກຂໍ້ຕໍ່ແຂນແລ້ວເນາະ ໄປ. ເອົາ ຜູ້ໃດເປັນໝໍປ້ອນ? ໝໍປ້ອນໄດ້ຫຼາຍຈອກລອງເລີຍ. ອ້າຍໄພວັນເນາະ. ເອົາມາເບິດທຸກຄົນເລີຍ. ເບົາບ້ານນາ ມາພວກ ມາພາເຮັດ ມາພວກ ມາ ເບົາບ້ານນາດີ ແມ່ນ ເບົາພວກບ້ານນາ ແມ່ນເນາະ. ໃສ ມາ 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 ເດ້ ເຂົາຈະສູບຢາສູບຫື ໃຊ້ມັນແຕນເດ້ ມາບໍ່? ມາແຕນກັນນີ້ໄດ້ສະເດ ສອງຄົນມາແຕນເດ້ ມາເດ້ ມາ ມາແລ້ວ ໄອ້ຂີ້ໄດ້ ໄປນ້ອງພອຍເດ້ ເປັນຫຍັງຈະມາມັດແຂນເຮືອນບ່າວຕ້ອມບ່າວຈ້ອຍ ເພາະວ່າເປັນສູນກາງຂອງທີມງານ ແລ້ວກໍເຮັດມັດແຂນນີ້ກໍເຮັດເພື່ອທີມງານເບິດທຸກຄົນເລີຍແຫຼະ ໂດຍສະເພາະແມ່ນພີ່ນ້ອງບ້ານນາດີທີ່ພວກເຮົາເຂົ້າມາເຄື່ອນໄຫວຕະຫຼອດເນາະ. ກໍຕ້ອງຂອບໃຈທາງອ້າຍສາຍ ຂອບໃຈທາງການຈັດຕັ້ງບ້ານ ຂອບໃຈທາງພໍ່ແມ່ບ້ານນາດີເບິດທຸກຄົນເດີ. ໂດຍສະເພາະມານ້ອງພອຍເຂົ້າມາ ນາງເອກເອັມວີ ຄົນດັງ ຄົນດັງແຖວບ້ານ. ເອົາແລ້ວ ວັນນີ້ພິທີມອບໃຫ້ທາງບ້ານເລີຍເດີ ເຮັດມັດຂໍ້ຕໍ່ແຂນເຮົາໃຫ້ເບິດທຸກຄົນໄດ້ ມອບໄດ້ອາຈານເດ້. ເຈົ້າຢ່າໄປເປັນເຂີຍບ້ານຂ້ອຍເດີ ຂ້ອຍບອກ. ມາເສຍບ້ານໄທ ໄທເໜືອ ຊາວລາວບ່າວໄທເປັນຄູ່ເມຍດຽວກັນ ຄົບປີມີບາງ ປີນີ້ຕ້ອນຮັບປີເກົ່າ ຕ້ອນຮັບປີໃໝ່ໄດ້ພົບກັນ ມາເວ ຕາມມາພີ່ກິນເຂົ້າ ບໍ່ໄດ້ເສຍຊາດມາຄຸນ ຄວາມເຈັບບໍ່ໄດ້ ໄຂ້ບໍ່ໃຫ້ມີ ຢູ່ມັນພັດຢືນເນີ ເຊີນອ້າຍນ້ອງ ໄປເນີ. ເຂົ້າມາ ເຂົ້າມາ ມາທີມງານເບິດທຸກຄົນ. ຂ້ອຍຊິເປັນຄົນແລກທີ່ມັດ ຂ້ອຍຊິມັດໃຫ້ສາວລາວກັບບ່າວໄທກ່ອນເນາະ. ແມ່ນໆໆ ຄືພີ່ນ້ອງກັນ ເຮັດດອກໃຫ້ເພິ່ນໃໝ່ເດ້ມື້ນີ້ເດ້. ມາມັດແຂນໃຫ້ທາງເຈົ້າພາບກ່ອນ. ຂ້ອຍກໍເປັນທັງໄອດອລຝ່າຍຊາຍຂອງແລ້ວຂ້ອຍໄດ໋. ເປັນຢ່າງໃດລົດຊາດຂອງເບຍສົດໆ ຮະ ນະ ໃຫ້ຄົນດີດີຄົນເຖົ້າ ປີໃໝ່ຟ້າໃໝ່ ໃນໂອກາດປີໃໝ່ສົງການ ຫຼືວ່າປີໃໝ່ລາວເຮົາ ກະໃນນາມຫົວໜ້າທີມງານຕຽງຄຳນາກາຍ ກະຂໍອວຍໄຊໃຫ້ພອນທາງຄອບຄົວຂອງນ້ອງຈ້ອຍ ບ່າວຕ້ອມ ໃຫ້ຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີ ໃຫ້ໄດ້ວຽກໄວໆ ໃຫ້ໄດ້ວຽກໄວໆ ມາຊື້ດິນຢູ່ບ້ານແຕນ ບ້ານເມືອງຄວາຍ ໄວ້ປູກໝາກທຸລຽນ ໝາກຕຽງຄຳຊີ້ເດີ ວ່າຊັ້ນເດ ເຂົ້າຕົວເອງອີກ. ເອົາ ມັດກັນເລີຍບາດນີ້ ມັດກັນເລີຍເດີ. ຢາຍໄປ ອວຍພອນເຊິ່ງກັນແລະກັນ. ເອົາ ອວຍພອນ ດຽວເບິ່ງທີມງານເຮົາ. ເອົາ ໄວ້ ຖ້າໃຊ້ເງິນແລ້ວມາມັດໄວ້ເດີ. ເຊເວັ່ນໃຫ້ເປີດເປັນປະຈຳເດີ ເຊເວັ່ນລະປິດຕະຫຼອດເລີຍ. ປິດ ປິດ. ນ້ອງພອຍ ມາ ມັດແຂນໃຫ້ກ່ອນ. ເອົາສ່ຳນີ້ເນາະ ເອົາສ່ຳນີ້ເດີ ນ້ອງພອຍເດີ. ເອົາກິນໄດ້ເລີຍ ເຢັນນະ. ໄວ້ໄດ້ ໄວ້ໄດ້. ໜ້ອຍ ໂອ້ຍ ເຈາະກິນເລີຍ. ໃຫ້ໄດ້ເຂີຍ ແຕ່ລະເຂີຍໃຫ້ຟັງຄວາມເດີ. ເອົາມັດແຂນເອົາກັນ ມັດເອົາກັນ ທີມງານເຮົາ. ອ້າຍເປັນນ້ອງຄືນີ້ແຫຼະ ມີແຕ່ອາຍຸໝັ້ນຂວັນຍືນ ລ່ຳລວຍ ລ່ຳລວຍເດີ. ເອົາ ມັນຂວັນຍືນ ພໍ່ເຖົ້າແລ້ວເດ້ ເດ້ ໄດ້ເຮັດນ້ຳຫອມນ້ຳແຫມໄວ້ຢູ່ບໍ່? ໄວ້ສົ່ງ ຈະມີນ້ຳຫອມນ້ຳແຫມໄວ້ສົ່ງ ຮະ? ເອົາ ເອົາ ເອົາ. ກຳລັງ ນີ້ຕໍ່ໄປຂໍໃຫ້ເຈົ້າເປັນຄູ່ເປັນຄອງ ຜົວດຽວເມຍດຽວ ນັບແຕ່ມື້ນີ້ວັນນີ້ເປັນຕົ້ນໄປ ໃຫ້ຝັນມາເດີ ຜົວເປັນຜົວດຽວ ໃຫ້ກັບຄືນມາຢາມມາເຮືອນເດີ ຜົວມີເມຍນ້ອຍຢູ່ໃສ ໃຫ້ກັບມາເດີ ມາເດີ ມາເດີ. ແມ່ນບໍ່? ເອົາ ຂໍໃຫ້ເປັນຜົວດຽວເດີ ຕອນນີ້ຕໍ່ໄປ ຂໍໃຫ້ຜົວຢູ່ໃສກໍຕ້ອງໄປໃສ ໃຫ້ກິນເດີ ເອົາເດີ ຖ່າຍຮູບໃສ່ກ້ອງມາເດີ. ຜົວມັກໄປຖ່າຍລູກສາວ ກໍໃຫ້ຖ່າຍແຕ່ເຖົ້າ. ດຽວໄປພົບເປັນໂສດກັນ. ຂໍເຊີນເລີຍ ທາງ